ຊ່ວງນີ້ລາຄາທອງຄຳກະ all time high ຄ່ອນຂ້າງວ່າຈະຫຼາຍເນາະ, ກໍຄືລາຄາປັດຈຸບັນຢູ່ 5000 ປາຍເນາະ, ບໍ່ເຂົ້າ 6000 ເນາະ, ກໍຄືລາຄາທອງຄຳໂລກເດີເນາະ. ສຳລັບຄົນໃດທີ່ເປັນສາຍເທຣດທອງຄຳເນາະ ໜ້າຈະຮູ້ດີເນາະ, ເພາະວ່າຊ່ວງນີ້ນີ້ all time high ຄ່ອນຂ້າງວ່າຈະຫຼາຍເນາະ. ດຽວມື້ນີ້ເຮົາຈະມາເທຣດທີ່ binary option ເນາະ, ກະດານຂອງ BRTrade ໂດຍກຣາຟຂອງທອງຄຳ ກໍຄືມື້ວັນຈັນ ຕະຫຼາດມັນຈະເປີດເນາະ. ດຽວເຮົາຈະມາວິເຄາະເບິ່ງວ່າມື້ນີ້ເນຍ ຕະຫຼາດມັນຈະດີດບໍ່ເນາະ. ລະຫວ່າງອາທິດແລ້ວນີ້ຕະຫຼາດຄ່ອນຂ້າງວ່າຈະເຂົ້າໄດ້ ເພາະວ່າມັນຄ່ອນຂ້າງວ່າບໍ່ຄ່ອຍສະວິງປານໃດ. ດຽວເຮົາມາເບິ່ງມື້ນີ້ນຳກັນເນາະ. ມື້ນີ້ຕະຫຼາດຖືວ່າງາມຫຼາຍເນາະ, ເປັນເທຣນເນາະ. ສັງເກດເບິ່ງຈາກເນື້ອທຽນທີ່ຕະຫຼາດເນາະ ເຮັດໃຫ້ເຮົາກໍຄືສາມາດເຂົ້າທຳກຳໄລໄດ້ຄ່ອນຂ້າງວ່າຈະງ່າຍເລີຍເນາະ, ເພາະມັນເປັນເທຣນເດ້ເນາະ, ໂອກາດທຳກຳໄລກໍຈະສູງເນາະ. ສະນັ້ນດຽວເຮົາມາເບິ່ງອໍເດີນີ້ນຳກັນ, ຈະເອົາພຽງອັດຕາປາຍມັນໄປເດີ 30 ຫຼຽນເທົ່ານັ້ນເນາະ. ເອົາອັດຕາປາຍໄປເນາະ. ໂອ້ ອໍເດີນີ້ນີ້ໝັ້ນໃຈເລີຍເນາະ, ໝັ້ນໃຈແບບ 80% ໃນການເທຣດກຣາຟຂອງທອງຄຳມື້ນີ້ ວ່າຈະສາມາດມີກຳໄລເນາະ, ສາມາດມີກຳໄລໄດ້ສຳລັບອໍເດີນີ້. ດຽວໃຫ້ທຸກຄົນເບິ່ງອອກໄປຢູ່ທີ່ 30 ເດີ ວ່າຈະສາມາດທີ່ຈະຫາກຳໄລໄດ້ບໍ່ເນາະ. ເປັນຫຍັງຈຶ່ງເລືອກເທຣດຂາຍເນາະ? ຢ່າງທີ່ທຸກຄົນຮູ້ເນາະ, ຊ່ວງນີ້ລາຄາທອງຄຳນີ້ all time high ຫຼາຍ ເພາະວ່າເສດຖະກິດໂລກກໍຜັນຜວນແດ່ເນາະ. ກະເຮົາມາເທຣດ binary option ໃຫ້ເຮົາມາເບິ່ງໂຕນີ້ ເມື່ອມັນຂຶ້ນໄປຕາມຈຸດເກົ່າ ສະນັ້ນມັນຈະລົງມາປິດແດງໄດ້. ຈຸດນີ້ຈະເປັນຈຸດທີ່ຕະຫຼາດເນາະ ເຮັດໃຫ້ເຮົາເນຍເຂົ້າມາສາມາດສ້າງກຳໄລໄດ້ເນາະ. ຈາກພອດ 130 ເນາະ ນະປັດຈຸບັນກໍ 150 ກວ່າຫຼຽນເນາະ, ກຳໄລຢູ່ 28 ຫຼຽນເນາະ, ຖືວ່າພໍລະເນາະ, ພໍລະ ບໍ່ເທຣດລະເນາະ. ກຣາຟຂອງທອງຄຳ ຄົນໃດທີ່ຈະເທຣດແມ່ນດີເລີຍສຳລັບມື້ນີ້ເນາະ, ສາມາດເຂົ້າໄດ້.